ສະພາບອາກາດຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ, ເຊິ່ງໄດ້ອອກແຈ້ງເຕືອນໃຫ້ເຝົ້າລະວັງພາຍຸໄຕ້ຝຸ່ນໄຄແມກິ ໃນລະຫວ່າງວັນທີ 7 ຫາ 9 ພະຈິກນີ້. ພາຍຸໄຕ້ຝຸ່ນໄຄແມກິ ຫົວທີ 25 ປະຈຳປີ 2025 ມີຈຸດສູນກາງໃນເສັ້ນຂະໜານທີ 13.2 ອົງສາເໜືອ ແລະ ເສັ້ນແວງທີ 111.5 ອົງສາຕາເວັນອອກ, ກຳລັງເຄື່ອນທີ່ໄປທາງທິດຕາເວັນຕົກດ້ວຍຄວາມໄວ 30 ກິໂລແມັດຕໍ່ຊົ່ວໂມງ. ຄວາມໄວລົມໃກ້ຈຸດສູນກາງ 195 ກິໂລແມັດຕໍ່ຊົ່ວໂມງ. ຄາດວ່າພາຍຸຫົວນີ້ຈະເຄື່ອນທີ່ຜ່ານແຂວງກວາງຫງາຍ ພາກກາງຂອງ ສສ ຫວຽດນາມ, ຈາກນັ້ນຈະອ່ອນກຳລັງລົງກາຍເປັນລົມພາຍຸດີເປຣສຊັນ, ຈະສືບຕໍ່ເຄື່ອນທີ່ຜ່ານບັນດາແຂວງພາກໃຕ້ຂອງປະເທດລາວ ເຊັ່ນ ແຂວງອັດຕະປື, ເຊກອງ ແລະ ຈຳປາສັກ ແລະ ຈະສືບຕໍ່ອ່ອນກຳລັງລົງຕື່ມອີກ ກາຍເປັນຫຍ່ອມຄວາມກົດດັນຕ່ຳຂອງອາກາດຮ້ອນ ຈະປົກຄຸມຢູ່ພາກກາງ ແລະ ພາກໃຕ້ຂອງປະເທດລາວ, ເຊິ່ງພາຍຸຫົວນີ້ຈະສົ່ງຜົນກະທົບເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປຢູ່ບັນດາແຂວງພາກກາງ ແລະ ພາກໃຕ້. ໃນຕອນຄ່ຳຂອງວັນທີ 6 ຫາ 7 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປຢູ່ບັນດາແຂວງພາກໃຕ້ ແລະ ພາກກາງ ເຊັ່ນ ແຂວງອັດຕະປື, ເຊກອງ, ຈຳປາສັກ, ສາລະວັນ, ຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ນະຄອນຫຼວງວຽງຈັນ ແລະ ໄຊຍະບູລີ. ພ້ອມນັ້ນ, ໃນວັນທີ 8 ຫາ 9 ພະຈິກ 2025 ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຈະມີຝົນຕົກປານກາງຫາໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຢູ່ບັນດາແຂວງພາກກາງ ແລະ ພາກເໜືອ ເຊັ່ນ ແຂວງຄຳມ່ວນ, ສະຫວັນນະເຂດ, ບໍລິຄຳໄຊ, ໄຊສົມບູນ, ນະຄອນຫຼວງວຽງຈັນ, ໄຊຍະບູລີ, ບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ຫຼວງພະບາງ, ຊຽງຂວາງ, ຜົ້ງສາລີ ແລະ ຫົວພັນ. ດັ່ງນັ້ນຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ, ໂດຍສະເພາະຢູ່ບັນດາແຂວງພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງ ແລະ ກຽມພ້ອມຮັບມືຕໍ່ກັບຝົນຕົກໜັກຕິດຕໍ່ກັນຫຼາຍວັນ ແລະ ລົມພັດແຮງທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຫຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ, ພ້ອມທັງໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.